ສະບາຍດີທຸກຄົນ, ຄລິບວິດີໂອນີ້ເນາະ ເຮົາຊິພາສາວເອມິລິນນະໄປຫາໝູ່. ຕອນນີ້ກໍຄືສາວເອມິລິນນະໜ້າບູດ ຍ້ອນວ່າເພິ່ນບໍ່ໄດ້ກິນເຂົ້າ ອ່ອນແຮງ. ທຳອິດນະແມ່ກໍວ່າຊິຊື້ລະເປົາໃຫ້ເພິ່ນເນາະ ແຕ່ວ່າບໍ່ທັນອີ່ຫຼີ ກໍເລີຍວ່າຈຳເປັນຕ້ອງໄດ້ໃຫ້ເພິ່ນກິນຂະໜົມ. ແລ້ວຕອນນີ້ກໍຄືເຮົາມາຮອດບ່ອນທີ່ໝູ່ເຮົາຢູ່ແລ້ວເນາະທຸກຄົນ ເລີຍວ່າພາກັນນະມາຮ້ານກາເຟເນາະ ເຊິ່ງວ່າຮ້ານກາເຟນີ້ຫັ້ນນະ ກໍຢູ່ແຖວບ້ານຂອງເພິ່ນນັ້ນເອງ. ແລ້ວຫວ່າງກີ້ນີ້ກໍຄືສາວເອມິລິນນະເລີ່ມວົນເນາະ ເພາະວ່າເພິ່ນຢາກເຂົ້າ ບັດນີ້ເພິ່ນໄດ້ກິນແນວກິນແລ້ວຫັ້ນນະ ເພິ່ນກໍແບບວ່າມີຄວາມສຸກເນາະທຸກຄົນ ຍິ້ມແຍ້ມ. ອັນນີ້ນະກໍຄືເຮົານະແບ່ງໃຫ້ສາວເອມິລິນນະກ້ອນໜຶ່ງ. ນີ້ທຸກຄົນ ຕອນນີ້ກໍຄືເປັນຕອນທີ່ເພິ່ນນະກິນອີ່ມແລ້ວເນາະທຸກຄົນ. ແຕ່ເພິ່ນກິນອີ່ມແລ້ວປຸ້ບຫັ້ນນະ ກໍແບບຢາກແລ່ນ ຢາກແບບ ທຳນອງຄືແບບວ່າມີແຮງແລ້ວ ກໍເລີຍວ່າບໍ່ຢູ່ບໍ່ເຊົາເນາະທຸກຄົນ ແລ່ນໄປແລ່ນມາ ແລ້ວກໍແບບເລີ່ມສົ່ງສຽງ. ເຮົາກໍເລີຍວ່າຢ້ານລົບກວນເຂົາເຈົ້າເນາະ ກໍເລີຍພາສາວເອມິລິນນະອອກມາຍ່າງຫຼິ້ນ. ທຳອິດຫັ້ນວ່າຊິໄປສວນສາທາລະນະ ແຕ່ພໍດີແບບວ່າມັນເລີ່ມອາກາດຮ້ອນແດ່ ເຮົາກໍເລີຍພາສາວເອມິລິນນະມາບ້ານຂອງໝູ່ເຮົາເນາະ. ແລ້ວພໍດີບ້ານຂອງເພິ່ນນະ ຈະມີບ່ອນຫຼິ້ນເດັກນ້ອຍແບບນີ້ ກໍເລີຍວ່າພາເພິ່ນມາຫຼິ້ນ. ແຕ່ເອົາແທ້ໆນະ ສາວເອມິລິນນະກໍບໍ່ໄດ້ຫຼິ້ນ ເພາະວ່າເພິ່ນເມື່ອຍແລ້ວ. ບັດນີ້ຫັ້ນນະ ເຮົາຈະມານອກຄລິບໜ້ອຍໜຶ່ງເນາະ ກໍຄືຕອນທີ່ວ່າເຮົາຫັ້ນນະພາສາວເອມິລິນນະຂຶ້ນລົດໄຟກັບ ແລ້ວເຮົາຫັ້ນນະໃຫ້ສາວເອມິລິນນະກິນໝາກແອັບເປິ້ນ. ສາວເອມິລິນນະເພິ່ນສະໝັກລະໄອ ແລ້ວເຮົາຫັ້ນນະເອົາມືອັດບໍ່ທັນເນາະ ໝາກແອັບເປິ້ນນະຟົ້ງໄປໃສ່ເຄື່ອງຂອງຜູ້ຍິງຜູ້ໜຶ່ງ ແລ້ວຜູ້ຍິງຜູ້ນັ້ນນະກໍ ບໍ່ເປັນອີ່ຫຍັງປະມານນັ້ນ ແຕ່ວ່າເພິ່ນນະລົມນຳເຮົາອີ່ຫຍັງຈັ່ງຊັ້ນຈັ່ງຊີ້ ລະຂໍລາຍເຮົາ. ແຕ່ແບບຜູ້ຍິງຜູ້ນັ້ນນະແບບເປັນແປກໆຈັ່ງໃດດູຄື ແລ້ວກໍເວົ້າວ່າ ເຮົາງາມຈັ່ງຊັ້ນຈັ່ງຊີ້ ແຕ່ເອົາແທ້ໆນະທຸກຄົນ ຄົນໄຕ້ຫວັນນະ ເຂົາເຈົ້າມັກຈະເປັນແບບນີ້. ເອົາແທ້ໆກໍຄືເຊື່ອບໍ່ໄດ້ດອກວ່າແບບວ່າເຮົາງາມແທ້ ຫຼືວ່າແນວໃດ ເພາະວ່າເຂົາເຈົ້າເປັນຄົນມັກຍ້ອງຢູ່ແລ້ວ ຄົນໄຕ້ຫວັນນະ ຈັກງາມບໍ່ງາມກໍຍ້ອງໄປໝົດ. ເຮົາກໍຄິດວ່າ ຫາກໍຮູ້ຈັກກັນ ມາຂໍລາຍແລ້ວເປັນແບບແປກໆ. ໄຕ້ຫວັນຫັ້ນຄົນດີກໍຫຼາຍ ຄົນແປກກໍຫຼາຍເນາະທຸກຄົນ. ເລື່ອງທີສອງທີ່ເຈີຢູ່ບ່ອນລົດໄຟຫັ້ນກໍຄື ສາວເອມິລິນນະ ຫຼັງຈາກກິນໝາກໄມ້ແລ້ວນະ ເພິ່ນກໍໄຫ້ ເພາະວ່າເພິ່ນນະຢາກນອນ. ແລ້ວບັດນີ້ຫັ້ນນະ ພໍແຕ່ເພິ່ນໄຫ້ປຸບຫັ້ນນະ ແມ່ຫັ້ນນະກໍເລີຍຮີບອຸ້ມເພິ່ນນະໄປຫ້ອງນ້ຳເນາະທຸກຄົນ ເພາະວ່າເພື່ອບໍ່ໃຫ້ລົບກວນຄົນອື່ນ. ແລ້ວບັດນີ້ພໍແຕ່ສາວເອມິລິນນະ ເພິ່ນມິດແລ້ວຫັ້ນນະ ແມ່ກໍເລີຍເອົາເອມິລິນນະອອກມານອກ. ແລ້ວພໍແຕ່ເອົາເພິ່ນກັບມານັ່ງຄືນນະ ສາວເອມິລິນກໍໄຫ້ອີກ ແມ່ກໍເລີຍຮີບເອົາເພິ່ນນະເຂົ້າກັບໄປຫ້ອງນ້ຳອີກເທື່ອໜຶ່ງ. ແຕ່ວ່າໃນລະຫວ່າງທາງທີ່ເຮົາຍ່າງໄປຫ້ອງນ້ຳນະ ມີອີ່ຕາໜຶ່ງ ມັນລະເວົ້າຂຶ້ນວ່າ ເຮັດໃຫ້ລູກເຈົ້າຫັ້ນນະບໍ່ຕ້ອງໄຫ້ໄດ້ບໍ່? ແບບມັນເວົ້າໃສ່ອາລົມຫັ້ນນະທຸກຄົນ. ແລ້ວເຮົາຫັ້ນນະກໍໃຈຮ້າຍແດ່ຢູ່ແລ້ວຫັ້ນນະ ເຮົາກໍເລີຍເວົ້າທັງຄືນໄປວ່າ ກໍນີ້ເດ ກໍຍ້ອນວ່າໄຫ້ນີ້ເດ ກໍເລີຍວ່າເອົາໄປຫ້ອງນ້ຳຫັ້ນນະ ກໍບໍ່ແມ່ນວ່າເຮົາຫັ້ນນະບໍ່ໄດ້ຈັດການກັບບັນຫາໂຕນີ້ອີ່ຫຍັງຊີ້ນະ. ແລ້ວມັນນະໄດ້ຍິນເຮົາຕອບແບບໃສ່ຂຶ້ນສຽງນະ ມັນກໍມິດບໍ່ເວົ້າ. ໃຈເຮົາຕອນນັ້ນກໍຄືພ້ອມໄຟເລີຍຕອນນັ້ນ.